ແຫ່ງກົດໝາຍນີ້ ແມ່ນ ໂດຍພາຍໃຕ້ການເປັນປະທານຂອງທ່ານ ລາຊະນິວົງ ອະມະລະທິທາດາ ປະທານຄະນະສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງທ່ານ ສົມພັນ ແພງຄຳມີ ຮອງປະທານສະພາແຫ່ງຊາດ, ທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ. ໃນວາລະກອງປະຊຸມ, ທ່ານ ວິໄຊ ສາວັນນາ ຫົວໜ້າພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ ສົກປີ 2012-2013 ແລະ ແຜນພັດທະນາເສດຖະກິດສັງຄົມ ສົກປີ 2013-2014 ໃນໄລຍະ 6 ເດືອນຜ່ານມາ. ຄາດຄະເນໝົດສົກປີ, ການເຕີບໂຕຂອງເສດຖະກິດນະຄອນຫຼວງວຽງຈັນ ຈະບັນລຸຕາມຄາດໝາຍທີ່ວາງໄວ້ໃນລະດັບ 12.6 ສ່ວນຮ້ອຍ, ຈະສ້າງມູນຄ່າເພີ່ມລວມຍອດຜະລິດຕະພັນພາຍໃນໄດ້ປະມານ 25 ພັນກວ່າຕື້ກີບ. ສະເລ່ຍລາຍໄດ້ຕໍ່ຫົວຄົນແມ່ນຈະໃຫ້ໄດ້ 3,300 ໂດລາສະຫະລັດຕໍ່ຄົນຕໍ່ປີ. ໃນນັ້ນ ກະສິກຳ ແລະ ປ່າໄມ້ເພີ່ມຂຶ້ນ 8 ສ່ວນຮ້ອຍ, ອຸດສາຫະກຳເພີ່ມຂຶ້ນ 15 ສ່ວນຮ້ອຍ ແລະ ການບໍລິການເພີ່ມຂຶ້ນ 10 ສ່ວນຮ້ອຍ. ສະພາບການລົງທຶນສາມາດປະຕິບັດໄດ້ 5 ພັນກວ່າຕື້ກີບ. ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ມາຮອດປັດຈຸບັນ ທົ່ວນະຄອນຫຼວງວຽງຈັນ ຍັງມີຄອບຄົວທຸກຍາກພຽງແຕ່ 86 ຄອບຄົວ, ເທົ່າກັບ 0.04 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ 200,000 ກວ່າຄອບຄົວ. ວຽກງານສາມສ້າງສາມາດປະຕິບັດໄດ້ແລ້ວ 24 ໂຄງການ ໃນຈຳນວນ 66 ໂຄງການ. ພ້ອມນີ້ຍັງໄດ້ມີການພັດທະນາຂົງເຂດເສດຖະກິດ, ຂົງເຂດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມ, ການຄຸ້ມຄອງຊັບພະຍາກອນທຳມະຊາດ, ການພັດທະນາແບບຍືນຍົງ. ຈາກນັ້ນກອງປະຊຸມກໍໄດ້ຮັບຟັງການລາຍງານການເກັບລາຍຮັບເຂົ້າງົບປະມານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ ສົກປີ 2012-2013 ແລະ ສະເໜີແຜນງົບປະມານສົກປີ 2013-2014 ແລະ ຮັບຟັງການສະເໜີບົດປະກອບຄຳເຫັນຂອງຄະນະສະມາຊິກສະພາແຫ່ງຊາດຕໍ່ບົດລາຍງານຂອງອົງການປົກຄອງ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານສົກປີ 2012-2013 ແລະ ທິດທາງແຜນການສົກປີ 2013-2014 ຂອງນະຄອນຫຼວງວຽງຈັນ. ຈາກນັ້ນທີ່ປະຊຸມໄດ້ປະກອບຄຳຄິດຄຳເຫັນ, ຊີ້ແຈງ ແລະ ພິຈາລະນາຈາກຜູ້ແທນທີ່ເຂົ້າຮ່ວມ, ພ້ອມທັງລົງຄະແນນສຽງຮັບຮອງເອົາແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານສົກປີ 2013-2014. ສ່ວນຕອນບ່າຍແມ່ນສືບຕໍ່ປະກອບຄຳເຫັນຈາກພະແນກການຕ່າງໆ ໃສ່ວຽກງານລົງຕິດຕາມກວດກາຂອງຄະນະສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ.